ຫຼາຍແທ້ເດ ມົນສະເໜ່ແດນດິນຖິ່ນເໜືອ ໄດ້ມານັບວ່າບຸນເຫຼືອ ແດນດິນຖິ່ນເໜືອງາມມີສະເໜ່ ຍິນສຽງເພງຮ້ອງ ນ້ຳຕາໄຫຼນອງ ຫົວໃຈວ້າເວ ເມືອງເໜືອງາມມີສະເໜ່ ຄິດຮອດຫຼາຍເດ ທຸກຄືນຝັນເຫັນ ແຂວງຫຼວງພະບາງ ຊື່ສຽງດັງທົ່ວໂລກໂລກາ ມ່ວນຂັບທຸ່ມສາວງາມໂສພາ ສົງການເດືອນຫ້າ ຄູ່ກັບເໜືອເຢັນ ແຂວງໄຊສົມບູນ ກຳລັງເພີ່ມພູນຜົນງານໃຫ້ເຫັນ ແຂວງຊຽງຂວາງ ທົ່ງໄຮ່ງາມເດັ່ນ ລົມພັດເຢັນໆ ຂັບພວນມ່ວນຫຼາຍ ແຂວງອຸດົມໄຊ ງາມຫຼາຍ ນ້ຳກັດຈໍລະປາ ຂັບຊຳເໜືອຝັງໃຈເລື້ອຍມາ ບໍ່ຢາກຈາກລາ ຫົວພັນຂວັນໃຈ ແຂວງຜົ້ງສາລີ ແດນດິນຖິ່ນນີ້ ອິນພົມປານໄວ ທະເລພູເຂົາ ໝອກໃຫຍ່ ອອນຊອນນາໄຮ ແຂວງຫຼວງນ້ຳທາ ງາມເດບໍ່ແກ້ວ ໄດ້ເຫັນແລ້ວຢາກມາອີກຄັ້ງ ຕົວໄກແຕ່ໃຈບໍ່ຫ່າງ ບາງຄືນບາງຄັ້ງຈົນຫຼັ່ງນ້ຳຕາ ໄຊຍະບູລີ ບຸນສ້າງປີນີ້ສັນຍາຈະມາ ທຸກວັນຄືນເຝົ້າພາວະນາ ວ່າໃຫ້ໄດ້ມາເມືອງເໜືອອີກຄັ້ງ. ສະບາຍດີທ່ານຜູ້ຟັງມິດຮັກລາຍການທີ່ຮັກແພງທຸກໆທ່ານ. 30 ນາທີຕໍ່ຈາກນີ້ໄປ ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການທາງສື່ອອນລາຍ ໃນເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ. ມື້ນີ້ວຽງສະຫວັນຮັບໜ້າທີ່ດຳເນີນລາຍການ. ມື້ນີ້ກໍແມ່ນມື້ຂຶ້ນ 4 ຄ່ຳ ເດືອນ 5 ລາວ ພ.ສ. 2568 ກົງກັບມື້ວັນຈັນ ວັນທີ 20 ເມສາ ຄ.ສ. 2026. ທ່ານຜູ້ຟັງທີ່ເຄົາລົບ, ໄລຍະກາງສັບປະດາ ພາຍຫຼັງການສະເຫຼີມສະຫຼອງບຸນປີໃໝ່ ພ.ສ. 2569 ກໍຖືວ່າການສະເຫຼີມສະຫຼອງນັ້ນໄດ້ຜ່ານພົ້ນໄປ, ເຊິ່ງໃນໄລຍະການສະເຫຼີມສະຫຼອງການຈັດກິດຈະກຳ ແມ່ນຫຼາຍພາກສ່ວນ, ຫຼາຍສຳນັກງານ ໄດ້ມີການສະເຫຼີມສະຫຼອງບຸນປີໃໝ່ຢ່າງຄຶກຄື້ນມ່ວນຊື່ນ ບົນພື້ນຖານການປະຢັດມັດທະຍັດນັ້ນເອງ. ແລະ ມາພົບກັນໃນມື້ນີ້ ຫຼາຍໆທ່ານກໍກັບເຂົ້າສູ່ການປະຕິບັດໜ້າທີ່ຂອງໃຜລາວຢ່າງຂະຫຍັນຂັນແຂງ ແລະ ບາງທ່ານກໍຍັງສະເຫຼີມສະຫຼອງປີໃໝ່ກັນຢູ່ ແລະ ຫຼາຍໆທ່ານກໍຫັນໜ້າສືບຕໍ່ຂຸ້ນຂ້ຽວໃນການສ້າງທຸລະກິດຂອງໃຜຂອງລາວ ເພາະເວລານີ້ກໍໝູນວຽນໄປຢ່າງໄວວາ. ມາພົບກັນໃນມື້ນີ້ກໍແມ່ນກາງເດືອນເມສາກັນແລ້ວ, ບໍ່ພໍເທົ່າໃດມື້ເທົ່າໃດວັນ ກໍໃກ້ຈະກ້າວເຂົ້າສູ່ເດືອນພຶດສະພາກັນນັ້ນເອງ. ແລະ ໄລຍະນີ້ອາກາດຍັງສືບຕໍ່ປ່ຽນແປງກັນຢູ່ເລື້ອຍໆ, ບາງມື້ກໍຈະມີແດດມີຝົນ, ລົມພັດແຮງໃນມື້ດຽວກັນ. ຊຶ່ງເຮົາກໍສາມາດສັງເກດເຫັນໄດ້ວ່າ ໃນຊ່ວງໄລຍະກາງຄືນ ອາດຈະມີຟ້າຮ້ອງຟ້າເຫຼື້ອມ ແລະ ຝົນຕົກມີລົມພັດແຮງ ແລະ ໃນຕອນສວຍອາກາດກໍຈະຮ້ອນອ້າວ. ສະນັ້ນໃຫ້ທຸກຄົນຈົ່ງພ້ອມກັນເຝົ້າລະວັງຮັບມືກັບສະພາບອາກາດ. ໃນເມື່ອອາກາດເປັນແບບນີ້ ແນ່ນອນພາຍຸພະຍາດທີ່ມັກເກີດຂຶ້ນຕາມລະດູການກໍຈະຕາມມາ. ສະນັ້ນພວກເຮົາຕ້ອງເພີ່ມທະວີ ເຝົ້າລະວັງ ແລະ ຕອບໂຕ້ກັບພະຍາດທີ່ຈະເກີດຂຶ້ນ, ໂດຍສະເພາະກໍແມ່ນການຮັກສາສຸຂະພາບ, ກິນອາຫານໃຫ້ຄົບໝວດໝູ່ ແລະ ຖືກຕ້ອງຕາມຫຼັກອະນາໄມ. ພ້ອມນີ້ກໍຕ້ອງອອກກຳລັງກາຍຢ່າງເປັນປະຈຳ, ນຸ່ງເຄື່ອງໃຫ້ອົບອຸ່ນ, ເພາະໃນເມື່ອຄົນເຮົາທີ່ມີສຸຂະພາບແຂງແຮງແລ້ວ, ເຮັດວຽກງານໃດກໍຈະສຳເລັດນັ້ນເອງ. ທ່ານຜູ້ຟັງທີ່ເຄົາລົບ, ມາໂອ້ລົມກັນໃນມື້ນີ້ເຊັ່ນເຄີຍ, ທາງລາຍການກໍໄດ້ນຳເອົາສາລະໜ້າຮູ້ ຕະຫຼອດເຖິງຄວາມເບີກບານມ່ວນຊື່ນທາງດ້ານສຽງເພງ, ສຽງຂັບ, ສຽງລຳ ມາຝາກມາຕ້ອນໃຫ້ມິດຮັກລາຍການໄດ້ຮັບຟັງກັນເຊັ່ນເຄີຍ. ມື້ນີ້ຜູ້ດຳເນີນລາຍການຈະມາເວົ້າກ່ຽວກັບວິທີເບິ່ງແຍງສຸຂະພາບໃນຍາມຮ້ອນ ແຕ່ວ່າກ່ອນຈະໄປຮັບຟັງລາຍລະອຽດນັ້ນ, ໃຫ້ບັນດາທ່ານໄປຮັບຟັງສຽງເພງມ່ວນໆຈາກທາງລາຍການກັນສາກ່ອນເນາະ. ເປັນແນວໃດກັນແດ່ນໍ ສຳລັບສຽງເພງທີ່ຜູ້ດຳເນີນລາຍການມອບໃຫ້, ຫວັງວ່າຈະຖືກໃຈບັນດາທ່ານບໍ່ຫຼາຍກໍໜ້ອຍເນາະທ່ານຜູ້ຟັງ. ທ່ານຜູ້ຟັງ, ຄືດັ່ງທີ່ເວົ້າກັນວ່າ ຊ່ວງນີ້ອາກາດຮ້ອນ ແລະ ຮ້ອນອົບເອົ້າແຮງ, ເຮັດໃຫ້ອາລົມຫງຸດຫງິດງ່າຍ ແລະ ເຮັດໃຫ້ຢາກກິນນ້ຳທີ່ເຢັນໆຢູ່ຕະຫຼອດ. ໃນຍາມທີ່ອາກາດຮ້ອນອົບເອົ້າ, ອຸນຫະພູມທີ່ສູງຂຶ້ນ ເຮັດໃຫ້ຫຼາຍຄົນເຈັບໄຂ້ໄດ້ງ່າຍ, ຍ້ອນຄວາມຮ້ອນທີ່ເກີດຂຶ້ນພາຍໃນຮ່າງກາຍ ສົ່ງຜົນໃຫ້ສຸຂະພາບນັ້ນອ່ອນແອລົງ. ສະນັ້ນ, ການເບິ່ງແຍງຕົນເອງໃນຍາມອາກາດຮ້ອນຈຶ່ງເປັນສິ່ງສຳຄັນ. ເຮົາຕ້ອງໄດ້ມີການວາງແຜນໃນການກິນຂອງຕົນເອງ ແລະ ຂອງຄົນທີ່ທ່ານຮັກ, ບໍ່ວ່າຈະເປັນຜູ້ເຖົ້າ, ເດັກນ້ອຍ ແລະ ພໍ່ແມ່. ໃນເມື່ອເຂົ້າຍາມຮ້ອນເທື່ອໃດ, ນອກຈາກຈະລະວັງອາກາດທີ່ຈະມາພ້ອມອາຍຮ້ອນຈາກແສງແດດ, ຍັງຕ້ອງລະວັງເລືອກອາຫານ, ເພາະການກິນອາຫານບາງຢ່າງຈະມີຄວາມສ່ຽງຕໍ່ການເປັນພະຍາດທີ່ເປັນພິດ ຫຼືວ່າຖອກທ້ອງໄດ້ງ່າຍກວ່າປົກກະຕິ, ເນື່ອງຈາກວ່າອາຫານບູດເນົ່າງ່າຍ ເຊັ່ນ ປະເພດຕຳສົ້ມ, ເຄື່ອງດອງ, ສົ້ມ ແລະ ອື່ນໆ. ເຮົາຄວນກິນພໍປະມານ, ບໍ່ຄວນກິນຫຼາຍເກີນໄປ ແລະ ບໍ່ຄວນເກັບມາກິນຊ້ຳ, ເພາະວ່າອາກາດຮ້ອນແບບນີ້ຈະເຮັດໃຫ້ອາຫານນັ້ນບູດໄດ້ງ່າຍ. ຖ້າເຮົາກິນໄປອາດຈະເຮັດໃຫ້ເຮົາຖອກທ້ອງ, ມີອາການປວດຮາກ ແລະ ເປັນໄຂ້. ດັ່ງນັ້ນ, ມື້ນີ້ຜູ້ດຳເນີນລາຍການຈະມານຳສະເໜີ ຫົກວິທີຮັກສາສຸຂະພາບໃນໄລຍະອາກາດຮ້ອນ. ສ່ວນເນື້ອໃນຈະເປັນແນວໃດນັ້ນ, ຕອນນີ້ເຮົາໄປຮັບຟັງນຳກັນເລີຍ. ໜຶ່ງ, ດື່ມນ້ຳສະອາດເພື່ອຊ່ວຍບັນເທົາຄວາມຮ້ອນ. ຊ່ວງທີ່ອາກາດຮ້ອນຫຼາຍ, ສິ່ງໜຶ່ງທີ່ຊ່ວຍບັນເທົາຄວາມຮ້ອນໄດ້ກໍຄືການດື່ມນ້ຳ, ແຕ່ບໍ່ຄວນດື່ມໃນປະລິມານທີ່ຫຼາຍໃນບາດດຽວ. ໃຫ້ດື່ມຕາມຄວາມເໝາະສົມ ແລະ ບໍ່ຄວນດື່ມນ້ຳທີ່ໃສ່ນ້ຳກ້ອນ ແລະ ເຢັນຈົນເກີນໄປ, ເພາະວ່າຈະເຮັດໃຫ້ກະເພາະມີບັນຫານັ້ນເອງ. ສອງ ກິນໝາກໄມ້ແກ້ຮ້ອນ. ກິນໝາກໄມ້ທີ່ສາມາດເພີ່ມນ້ຳ ແລະ ຂັບຄວາມຮ້ອນອອກຈາກຮ່າງກາຍໄດ້ ເຊັ່ນ ໝາກໂມ, ໝາກກ້ຽງ, ໝາກນັດ ເປັນຕົ້ນ, ແຕ່ກໍບໍ່ຄວນກິນໝາກໄມ້ໄດ້ແຊ່ເຢັນຈົນເກີນໄປ ແລະ ບໍ່ກິນຕອນກາງຄືນ, ທ້ອງວ່າງ ຫຼື ຫິວເຂົ້ານັ້ນເອງ. ສາມ ຫຼີກເວັ້ນການຕາກແດດ ແລະ ທາຄຣີມກັນແດດເພື່ອປ້ອງກັນຜິວ. ຫຼີກເວັ້ນການຕາກແດດດົນເກີນໄປ ເພາະຈະເຮັດໃຫ້ຮ່າງກາຍມີອຸນຫະພູມທີ່ສູງ ທີ່ເປັນສາເຫດເປັນລົມແດດ ຈົນເຖິງຂັ້ນເສຍຊີວິດໄດ້ເລີຍ. ຖ້າຈຳເປັນຕ້ອງຕາກແດດດົນ ກໍຄວນທາຄຣີມກັນແດດເພື່ອປ້ອງກັນຜິວຈາກແສງ UV ຈາກແດດ. ສີ່ ເລືອກກິນອາຫານທີ່ມີປະໂຫຍດ ຫຼື ຫຼີກເວັ້ນການກິນອາຫານລົດຈັດ. ຫຼີກເວັ້ນອາຫານພວກລົດຈັດ ເຊັ່ນ ຕຳ, ຍຳ, ອາຫານປະເພດດອງ ແລະ ອາຫານດິບ ເພາະຈະເຮັດໃຫ້ຖອກທ້ອງໄດ້ງ່າຍ. ຫ້າ ນຸ່ງເຄື່ອງທີ່ລະບາຍຄວາມຮ້ອນ ແລະ ດູດຊຶມເຫື່ອໄດ້ດີ. ຢູ່ລ້າໆກໍຍັງຮ້ອນຢູ່ແລ້ວ, ດັ່ງນັ້ນ ຄວນເລືອກເສື້ອຜ້າທີ່ເໝາະສົມມານຸ່ງໃນໄລຍະອາກາດຮ້ອນ ແລະ ຖ້າເປັນແມ່ຍິງຖືພາ ຄວນນຸ່ງເຄື່ອງໃຫ້ເປັນປົກປິດ ເພື່ອກັນການກະທົບຈາກຄວາມເຢັນ ແລະ ຄວນຫຼີກເວັ້ນການຖືກກະທົບຄວາມເຢັນໂດຍກົງ ເຊັ່ນ ບໍ່ຕາກພັດລົມໂດຍກົງ ແລະ ລະບາຍອາກາດໃນຫ້ອງບໍ່ໃຫ້ອົບເອົ້າ. ແລະ ຫົກ ພັກຜ່ອນໃຫ້ພຽງພໍ. ໂດຍທຳມະຊາດແລ້ວ, ເວລາກາງເວັນຈະດົນກວ່າກາງຄືນ. ຄົນທີ່ເຮັດວຽກຫຼາຍກໍຈະນອນຫຼັບພັກຜ່ອນບໍ່ພຽງພໍ, ດັ່ງນັ້ນ ຄວນຫາເວລານອນພັກຜ່ອນໃນຕອນກາງເວັນ ຖ້າເປັນໄປໄດ້. ເຈົ້າ, ທ່ານຜູ້ຟັງ, ຜ່ານໄປນັ້ນກໍແມ່ນຫົກວິທີຮັກສາສຸຂະພາບໃນໄລຍະອາກາດຮ້ອນ ທີ່ຜູ້ດຳເນີນລາຍການນຳສະເໜີໃຫ້ບັນດາທ່ານໄດ້ຮັບຟັງກັນ. ຫວັງວ່າຈະໃຫ້ປະໂຫຍດບໍ່ຫຼາຍກໍໜ້ອຍ. ຄືດັ່ງທີ່ທ່ານຮູ້, ລະດູຮ້ອນ, ລະດູແຫ້ງແລ້ງ, ພະຍາດທີ່ມັກຈະເປັນກໍຄື ຖອກທ້ອງ, ສຸຂະພາບອ່ອນເພຍ, ຫາຍໃຈບໍ່ສະດວກ, ເພາະວ່າຮ້ອນຫຼາຍມັກເຮັດໃຫ້ຮ່າງກາຍປັບໂຕຍາກ, ຈຶ່ງມັກມີອາການໜ້າມືດ, ຫາຍໃຈຝືດ. ນຳສະເໜີໃຫ້ລະມັດລະວັງອາຫານການກິນ, ພະຍາຍາມດື່ມນ້ຳໃຫ້ຫຼາຍໆ, ຢູ່ໃນທີ່ຮົ່ມ ແລະ ມີຢາດົມຕິດຕົວໄວ້ຕະຫຼອດເວລາ. ທ່ານຜູ້ຟັງທີ່ເຄົາລົບ, ນັ້ນກໍແມ່ນຫົກວິທີຮັກສາສຸຂະພາບທີ່ຜູ້ດຳເນີນລາຍການນຳມາສະເໜີໃຫ້ມິດຮັກລາຍການໄດ້ຮັບຟັງກັນໃນມື້ນີ້. ເອົາລະ ທ່ານຜູ້ຟັງ, ມາເບິ່ງເວລານາທີຈາກທາງລາຍການຂອງພວກເຮົາກໍເຫຼືອບໍ່ຫຼາຍແລ້ວ. ສະນັ້ນ ຂໍຂອບໃຈມິດຮັກແຟນລາຍການທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາ. ແຕ່ວ່າຖ້າທ່ານໃດໄດ້ຮັບຟັງແລ້ວ, ຖ້າມີຄຳຄິດເຫັນປະການໃດທີ່ຢາກຕຳໜິສົ່ງຂ່າວ ຫຼື ຢາກຟັງເພງໃດ ກໍສາມາດຄອມເມັນໃຕ້ເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີກັນໄດ້. ແລະ ທ່ານສາມາດຕິດຕາມຮັບຟັງລາຍການຂອງພວກເຮົາໄດ້ໃນຊ່ອງທາງຢູທູບ ສະຖານີວິທະຍຸໂທລະພາບແຂວງຜົ້ງສາລີ ຫຼືວ່າຕິກຕັອກກັນໄດ້. ທ້າຍນີ້ຂໍມອບຜົນງານສຽງເພງກັນອີກຕື່ມ ເພື່ອເປັນການປິດທ້າຍລາຍການ. ມື້ນີ້ຜູ້ດຳເນີນລາຍການພ້ອມທີມງານ ຂໍລາທ່ານຜູ້ຟັງໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນມື້ວັນພຸດ. ສະບາຍດີ.